ເຈີມວຍນີ້ອີກແລ້ວເຮົາ ແລ້ວເລີຍ. ອ້າຍ ຊ່ວງນີ້ເຮັດວຽກເຮັດງານ ເມື່ອຍຢູ່ແຕ່ຄຸ້ມເວີຍ. ຮ້ານອາຫານປືນໃຫຍ່ ເລືອດແປງເປັດກັບປີ້ງເປັດເນາະ ໄປໄດ້ດີຂະໜາດ ສັດກະຈູດເລີຍເວີຍ. ຂ້ອຍກຳລັງວ່າມີໄອເດຍ ຂ້ອຍຄິດວ່າຂ້ອຍຊິຂະຫຍາຍຮ້ານ ພວກເຈົ້າເຫັນດີຢູ່ບໍ່? ໂອ້ຍ ເຮົາວ່າຢຸດກ່ອນລູກພີ່ ບໍ່ພ້າວ ຫາເວລາພັກຜ່ອນເສຍກ່ອນຊະ ບອກຄວາມຈິງນະ. ໂອ້ ກູກະຊຶ້ງເລີຍ ສູກໍເປັນຫ່ວງກູເສີຍບໍ່? ສຸດໃຈເລີຍສູນີ້. ບໍ່ແມ່ນແລ້ວ ນີ້ມັນກໍວັນທີ 2 ແລ້ວ ເງິນເດືອນອອກສອງທິດ ຍັງບໍ່ມີໃຜໄດ້ເງິນເດືອນຈັກຄົນເລີຍນີ້ນະ. ເອີ ແມ່ນເດ້. ເວັນແຕ່ດັບສູເອີຍ ກູລະຄິດວ່າສູຊິເປັນຫ່ວງສຸຂະພາບກູ ຢາກໃຫ້ກູພັກຜ່ອນ. ເງິນເດືອນອອກສອງອາທິດຍັງບໍ່ໄດ້ ຊ່ຳນີ້ສູຈົ່ມ ເຮັດຄືວ່າສູບໍ່ເຄີຍບໍ່ ອັນເປັນເດືອນກໍບໍ່ໄດ້ນັ້ນ. ສູກໍເບິ່ງແດ່ກວ່າສະຖານະການນະ ຕອນນີ້ກູກຳລັງຂະຫຍາຍສາຂາຢູ່. ອົດກ່ອນ ອົດສົ້ມໄວ້ກິນຫວານ ເຄີຍຍິນບໍ່? ໂອ້ ສູນີ້ ເຈີມວຍນີ້ອີກແລ້ວເຮົາ ແລ້ວເລີຍ. ບໍ່ໄດ້ເງິນຊ້ຳ.